ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ຄົນມາເດີ ກິນຈຸນຳກັນພີ່ນ້ອງ. ຊອຍຈຸພີ່ນ້ອງ ມາ ຈຸ ຊອຍຈຸ ມາ ມາ ມາ. ຮ້ານສ້າງຮ້ານການ ມື້ນີ້ພໍດີໄປຕະຫຼາດ ໄປພໍ້ເນື້ອເຂົາມາ ເຂົາເນື້ອມັນງາມພີ່ນ້ອງ ກໍເລີຍຊື້ມາຫຼາຍແດ່ມື້ນີ້ ເປັນພິເສດເດີພີ່ນ້ອງເດີ. ໂອ້ ເຕັມຖາດເດີພີ່ນ້ອງ ມາ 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 ມີທັງຕັບ ມີທັງຫຼາຍຢ່າງອະ. ຕັບບານ ຕັບບານເນາະ ຊີ້ນໃຫຍ່ພີ່ນ້ອງເອີຍ ສຳຄັນເລີຍ. ອັນນີ້ຫົວໃຈມັນເດີພີ່ນ້ອງເດີ ຊິລອງຈຸ ຄືເຂົາວ່າມັນເປັນຈັ່ງໃດ ລອງຈຸຫົວໃຈອັນນີ້ ຫົວໃຈສອງສາມຊິ້ນມາ ຊິມີເສືອຮ້ອງໄຫ້ນະເດີພີ່ນ້ອງເດີ ເສືອຮ້ອງໄຫ້. ຈັກຊິກິນໂຕໃດ ໂຕໃດບາດນີ້. ໂອ້ ຄັກໆ ພີ່ນ້ອງ ມາ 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 ກິນເຂົ້າແລງນຳກັນ ມາ ມາ. ຄືນມື້ກ່ອນນີ້ກໍກິນອີ່ສັງນະ ກິນໝໍ້ຮ້ອນນະ ຕິດໃຈພີ່ນ້ອງ ຄືຈັ່ງແຊບ. ມາເດີ ມາເດີພີ່ນ້ອງ ຢູ່ໃກ້ຢູ່ໄກ ມາເດີ ເພື່ອກິນເຂົ້າແລງນຳກັນ ມາ. ວ່າແລ້ວຊິຊອຍກ່ອນ ຫຼົງຊອຍ. ຕອນໃຫຍ່ດີພີ່ນ້ອງ ງາມອີ່ຫຼີ ຄັກໆໆໆ. ໄປຂີ້ນີ້ຫໍ່ຕັບບໍ່ພີ່ນ້ອງເອີຍ. ເອົາ ເອົາ ກິນ. ຂໍໂທດຂໍອະໄພຜູ້ຄົນບໍ່ກິນດິບເດີພີ່ນ້ອງເອີຍ ຄືມັນເປັນວິຖີຊີວິດຂອງບ້ານນອກເຮົາເນາະ ກິນພວກອັນນີ້ ຊອຍຈຸ ພວກກ້ອຍ ພວກລາບ ເປັນທຳມະຊາດຂອງບ້ານເຮົາ. ອັນນີ້ບໍ່ແມ່ນຜ້າຂົນໜູເດ້ພີ່ນ້ອງ ຜ້າຂີ້ໜ້ຽວ. ເອົາ ເອົາກະ ກິນ ກິນ. ຄັກໆໆ ພີ່ນ້ອງ ໂອ້ຍ ຊີ້ນງາມອີ່ຫຼີ. ນີ້ໄປເລີຍ ຫົວໃຈມັນພີ່ນ້ອງ ລອງເບິ່ງ ເຫັນເຂົາຈຸເຂົາຫຍັງກໍຄືຈະເປັນຕາແຊບພີ່ນ້ອງ ຫົວໃຈມັນ. ເອົາລອງເບິ່ງກ່ອນ ມັນຊິແຊບບໍ່ຫົວໃຈມັນ. ແມ່ນຫຍັງ ຄືຫຍັງພີ່ນ້ອງເອີຍ ຫຼາຍອັນຫຼາຍແນວເລີຍ. ມັນຊິເອົາໄອ້ສັນ ເຂົາໃຫ້ສັນໃນມາ ມັນເຫຼືອໜ້ອຍໜຶ່ງ ເຂົາໃຫ້ມາ. ເຂົາວ່າມັນຝອຍ ເຂົາວ່າ ລອງເບິ່ງ ຝອຍຄືເຂົາວ່າຢູ່. ເສືອນີ້ ໂອ້ ເອົາໄປຍ່າງເນາະພີ່ນ້ອງເນາະ ຢ້ານຍ່າງບໍ່ໄດ້ ຢ້ານເອົາໄປຍ່າງຢູ່ເດີເສືອນີ້. ເສືອຮ້ອງໄຫ້ ຫຼາຍຢ່າງຫຼາຍ ຢ່າງນ້ອຍໆເນາະພີ່ນ້ອງເນາະ. ມາ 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 ເຂົ້າຮ້ອນໆ ພີ່ນ້ອງ ຄຳແດງແຮງມາພີ່ນ້ອງ ມາ ມາ. ໃສ່ໄປເລີຍນີ້ ຫົວໃຈແດ່ ແລ້ວກໍຕັບແດ່ ສົດໄປເລີຍເນາະພີ່ນ້ອງເນາະ ເອົາແບບຄຳໂອະໄປໂລດ. ຜັກເປັນຂາຍ ຜັກມັນເປັນສວນພີ່ນ້ອງ ຄຳໃຫຍ່ໆ ມາ ມາ ມາ. ແຊບພີ່ນ້ອງ. ຫວານຈ້ວຍເນາະ. ແຈ່ວຂົມພີ່ນ້ອງ ຂົມອຸ້ຍໆຢູ່. ເຂົ້າກັນນຳກັນເນາະ. ແມ່ເສືອ ຊິລອງຕັບ. ຄັກເດີພີ່ນ້ອງເອີຍ ຫົວໃຈມັນກໍແຊບເບິດເດີ. ກິນອັນກະດານ ກຳລັງມາຊູຊິຫຍັງມາຕັບເນາະ ຫໍ່ເລີຍ. ຕັບຫໍ່ຜັກຂີ້ ບໍ່ແມ່ນບໍ່? ໃຫຍ່ເດີ. ເຈົ້າຕູ້ປີກວ່ານຳມັນ. ຫວານຈ້ວຍເນາະ. ຍຳຕັບເຂົ້າໄປ ໂອ້. ຢ່າງພີ່ນ້ອງ ສາມສະຫາຍ ທັງຕັບທັງເນື້ອ ແລ້ວຊິໃສ່ເປັນຫົວໃຈໄວ້ນຳ ຢ້ານຍຳບໍ່ແດກ ມັນໄດ້ກຳໃຫຍ່ຫຼາຍ ຄັກໆໆ. ໂອ້ ມາ ມາພີ່ນ້ອງມາ ໂອ້ຍ ຄັກໂອໆເລີຍພີ່ນ້ອງເອີຍ ມາ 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 ມາກິນກັນ. ສຸດຍອດ. ຫວານຈ້ວຍ. ນີ້ພີ່ນ້ອງ ໄປຊື້ມາຍັງບໍ່ທັນເບິດຢູ່ເນາະ. ເຈົ້າຫາເນາະ ຍັງມີຢູ່ ພວກຊີ້ໂຄງຢູ່ຫຍັງ ພໍດີໄປພໍ້ເຂົາຊິເມືອ ເໝົາເບິດເລີຍ ໄດ້ມາ 3 ໂລ 3 ໂລກວ່າເນາະ. ບໍ່ເບິດກະເອົາໄປຕົ້ມແຊບພີ່ນ້ອງ ຕົ້ມແຊບຫຼືບໍ່ກະລາບເປັນດອດ ແຊບໆ ແຊບ. ຄັກໆໆໆ ສົດກ່ອນນະພີ່ນ້ອງ ໃສ່ໄປທັງຕັບ ທັງຫົວໃຈ ທັງ ຕັບຫວານເລີຍ. ຕັບມັນສົດອີ່ຫຼີ ນ້ຳຫາຕັບມັນສົດ ພີ່ນ້ອງເດີ ຂໍໂທດຂໍອະໄພເດີ ມັນຖ້ວຍມັນໜ້ອຍຫຼາຍແຈ່ວ ນີ້ພີ່ນ້ອງ ຄຳໃຫຍ່ໆເລີຍ ແບບລົ້ນປາກໄປເລີຍພີ່ນ້ອງ. ອັນນີ້ກໍເນາະ ອັນຕັບເນາະ. ຖາມວ່າກິນຕອນໃຫຍ່ໄດ້ບໍ່ພີ່ນ້ອງ? ໂອ້ ບໍ່ຢາກໄດ້ເດີ ແຂ້ວບໍ່ຄ່ອຍດີ ຖືວ່າກິນຕອນໃຫຍ່ໆ ຄືເພິ່ນກິນຫັ້ນນະ ກິນບໍ່ຄ່ອຍໄດ້ພີ່ນ້ອງເອີຍ. ຜູ້ໃດກິນໄດ້ກໍຍິນດີນຳເພິ່ນເນາະພີ່ນ້ອງເນາະ. ເຂົາຈຸ່ມແລ້ວກັດເລີຍ. ບໍ່ຈ້ານີ້ ກິນບໍ່ໄດ້ຕອນໃຫຍ່ ແຂ້ວບໍ່ຄ່ອຍດີແມ່ນດອກ. ຫຼາຍພີ່ນ້ອງຫຼາຍ ຍັງຫຼາຍຢູ່. ໂອ້ຍ ບາດທີໜຶ່ງເຂົາໃຫ້ມາເຮັດແຜ່ນໃຫຍ່ໆ ພີ່ນ້ອງ ສະເພາະຫໍ່ນີ້ ຫໍ່ເຫຼືອເຟືອນະ ຫໍ່ແບບຫໍ່ຂະຫຍໍ້ນີ້ລະ. ນານໆທີພີ່ນ້ອງອາດຈະໄດ້ເຫັນເຂົາມາແບບເຈົ້ານີ້ ບາງທີໄປກະບໍ່ທັນເຂົາ ເພາະວ່າຊ້ຳຊິເລີກງານພີ່ນ້ອງເອີຍ. ໄປເຂົາເໝົາເບິດ ບາງຄົນຜູ້ມັກກິນຄືກັນແຫຼະ. ອັນນີ້ຫົວໃຈມັນເດີພີ່ນ້ອງເດີ ໂອ້ ແຊບຄືກັນເດີພີ່ນ້ອງ ຫົວໃຈມັນ. ໄປບໍ່ທັນອາຫານມັນ ໄຂ່ຫຼັງມັນ ຫຼືວ່າຊູຊິຫຍັງມັນນີ້ ປະມານນີ້ ບໍ່ທັນເຂົາ ເຂົາເອົາໄປກ່ອນໝົດ. ແກະໄດ້ຄັກພີ່ນ້ອງ ໃບຊອຍເຊື້ອບໍ່ຊອຍດອກພີ່ນ້ອງ ຢ້ານຍຳບໍ່ແດກ ເອົາໄປຍ່າງ ກິນແຕ່ເຄື່ອງໃນນີ້ເຫຼືອເຟືອລະ. ຫໍ່ກັນພີ່ນ້ອງ ໃນ ໂອ້. ບໄວ້ເພື່ອຊ່ວງພີ່ນ້ອງເອີຍ ເຂົ້າທັງດຳເດີ. ເພື່ອໄປຕາກເຄື່ອງ. ແຊບ ແຊບເນາະ. ຫວານຈ່ວຍເລີຍ. ເຈັບເຂົ້າ ແຊບ ແຊບ. ກັບບ້ານ ບ້ານນີ້ມັນໃໝ່ ມັນສົດ. ຈັ່ງໃດກໍຢູ່ອີກແລ້ວ. ເຂົ້າກັນ. ຈະເຫັນພິກປົ່ນບໍ່? ເຫັນພີ່ນ້ອງ ຈົນລົ້ນບ່ວງ. ເຂົ້າກັນ. ເພື່ອຈະຈົມຫາເນາະ. ໂອ້ຍ ມັນເປັນຂໍ້ ແຊບເດີພີ່ນ້ອງເນາະ ຫົວໃຈມັນແຊບ. ຫົວໃຈມັນລ້ວນໆເນາະ. ຕັບ ຕັບຫວານ ຕັບຫວານ. ໃສ່ກັບແຈ່ວເນາະ. ຫວານຈ້ວຍເລີຍພີ່ນ້ອງເອີຍ. ຄັກໆໆ ມາ. ເບິ່ງພີ່ນ້ອງ. ຂໍອະນຸຍາດເດີພີ່ນ້ອງເອີຍ. ໂອ້ຍ ເພີ່ມແຈ່ວປະ ເພີ່ມແຈ່ວອີກໜ້ອຍໜຶ່ງ. ເອົາມາ ແຈ່ວມາ ດຽວໜ້ອຍໂລດພີ່ນ້ອງເອີຍ ເຕັມຖ້ວຍຍັງບໍ່ພໍ. ໃສ່ໄປຫຼາຍ. ເຮັດແຈ່ວໃໝ່ພີ່ນ້ອງ ແຈ່ວຖ້ວຍໜຶ່ງເບິດແລ້ວ ຍັງເນື້ອເປັນຖາດ ເພິ່ນຊິກິນເບິດຢູ່ບໍ່ນີ້ເນາະ. ມາເດີ ມາກິນນຳກັນເດີຈ້າ ເບິດສູ່ຜູ້ສູ່ຄົນເດີ. ຊອຍຈຸພີ່ນ້ອງ ກິນສອງຄົນຄືເກົ່າ. ເຮັດແຈ່ວເພີ່ມນີ້ແຫຼະພີ່ນ້ອງ ແຈ່ວເບິດລະ ແຈ່ວຖ້ວຍໜ້ອຍໜຶ່ງ. ຊ່ວຍເອົາ ຊ່ວຍເອົາ ສົດເອົາ ສົດເອົາ ເບິດ ເຮັດເພີ່ມແລ້ວ. ມາ ມາພີ່ນ້ອງ ຖ້າເຮັດແຈ່ວແລ້ວອີ່ມແລ້ວມື້ນີ້. ໂອ້ ຍັງເປັນຖາດຢູ່ ໂອ້ ພີ່ນ້ອງ ເປັນຖາດຢູ່. ຖົງເພຍເອົາໄປໃສລະ? ຮະ? ເພຍ ຢູ່ໃນຕູ້ເຢັນພຸ້ນແຫຼະ ຕູ້ເຢັນໃຫຍ່. ນະ ໄປ ໄປ. ອີ່ມແລ້ວແຫຼະ ຄັນເຮັດເພີ່ມນີ້ ສາມາດອີ່ມແລ້ວພີ່ນ້ອງ ກິນບໍ່ໄຫວແລ້ວແຫຼະ. ຖ້າເພຍມາອີ່ມແລ້ວພີ່ນ້ອງ ກໍຊິກິນຜູ້ດຽວເບິດເດີບັດນີ້ ຈັກຊິໄດ້ກິນໄດ້ຢູ່ບໍ່ອີ່ມ. ເບິດນີ້ 300 ບາດເດີພີ່ນ້ອງ ຍັງຢູ່ໃນຊາມບໍ່ທັນເບິດ. ອັນນີ້ເຮົາຊິເຮັດເນື້ອແດດດຽວ ຊີ້ນມັນພີ່ນ້ອງ ຊິເຮັດເນື້ອແດດດຽວ. ນີ້ພີ່ນ້ອງ ເບິດນີ້ແຫຼະນີ້ ໃນຖາດກັບໃນກະລະມັງນີ້ພີ່ນ້ອງ 300. ມາໃໝ່ອີກເດີພີ່ນ້ອງ ຮອບສອງ. ໂອ້ ຄັກໆ ພີ່ນ້ອງແທ້. ເຮັດໄດ້ບັດນີ້ພີ່ນ້ອງເອີຍ. ບໍ່ເຜັດປານໃດດອກ ພໍດີເກົ່າ ຄືເກົ່າ. ໃຫ້ພີ່ນ້ອງຕໍ່. ໃສ່ທັງຕັບ ໃສ່ທັງຫຍັງໄປເລີຍພີ່ນ້ອງເອີຍ. ຕັບມັນກິນເບິດແລ້ວ. ຕັບຫວານໆ. ຕັບມັນສົດ. ເພາະເມຍກິນແລ້ວລະບໍ່ໄດ້ ຫົວໃຈ ຕັບເນາະ ສາມຢ່າງ. ພາກິນແລ້ວຮອດຕັບ ແຊບ. ໃສ່ເນື້ອເພີ່ມເຂົ້າໄປອີກ. ໂອ້ ຊິຍຳໄດ້ ສາລະພັດພີ່ນ້ອງເອີຍ. ຊິລົງປາກຢູ່ບໍ່ບາດນີ້? ຄຳໂອໂອພີ່ນ້ອງເອີຍ ຄຳໂອໂອ. ໂອ້ໂຫ ເບິ່ງນຳກັນເດີພີ່ນ້ອງເອີຍ ກັບສ່ຳປາກຖ້ວຍຄຳນີ້. ເບິ່ງນະ ເຂົ້າໃກ້ແລ້ວກໍຊິເຫັນນະພີ່ນ້ອງ. ແຊບບໍ່ພີ່ນ້ອງ ເປັນຕາແຊບເນາະ. ຕົວ 300 ພີ່ນ້ອງເອີຍ ໄດ້ບັກຫຼາຍ ເປັນບໍ່ເບິດ. ເອົາ ເອົາ ຈັກຊິເຮັດ ຮະ ເນາະ. ເຫັນບໍ່? ບໍ່. ນັ້ນເດ້ ຕົ້ມໄຂ່. ໂອ້ ຄຳນີ້ສຸດຍອດພີ່ນ້ອງເອີຍ ຕື່ນຕາຕີເດ້. ບາຍມັນເຂົ້າເອີຍ. ແຊບໆ ພີ່ນ້ອງເອີຍ. ໂອ້ ຊຸດແຈ່ວແຊບແຮງຫຼາຍ. ເອົາ ຊຸດເອົາຕັບ. ວ້າ ເຜັດ ພີ່ນ້ອງ ຕັບຫົວໃຈ ເຫັນບໍ່ເນາະ? ເຫັນ. ຫວານຈ່ວຍໆ. ຂາພາເລີຍ ເຜັດດີ. ອີ່ມແລ້ວພີ່ນ້ອງ ນັ່ງເບິ່ງ. ແຊບພີ່ນ້ອງເອີຍ ແຊບ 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 ກິນບໍ່ເບິດກັນ. ຄຳສຸດທ້າຍເດີພີ່ນ້ອງເອີຍ ຂໍຈາກລາພີ່ນ້ອງເດີພີ່ນ້ອງເດີ ຄຳສຸດທ້າຍ. ສີ່ຄຳດຽວບໍ່ບອກ. ໂອ້ ໄຂໄປເລີຍຕັບ. ໂອ້ໂຫ. ພີ່ນ້ອງ ພີ່ນ້ອງ ຄຳສຸດທ້າຍແລ້ວບັດນີ້ແລ້ວ ໂອ້ຍ ເຜັດ ເຜັດ. ຄຳຕາສວດ ຄຳຕາສວດເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ຊິຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງ. ຢ່າລືມຝາກກົດຕິດຕາມເດີພີ່ນ້ອງ. ຂໍຕົວລາໄປກ່ອນເດີພີ່ນ້ອງ. ສະບາຍດີ.